3-4 ປີຫຼັງນີ້ ຂ້ອຍໄປເທດຫຼາຍລັດຫຼາຍທີ່ ແຕ່ລະຊັມເມີໄດ້ໄປ ມີຢູ່ບໍ່ຂາດເລີຍ. ທຸກຄັ້ງຂ້ອຍໄດ້ໄປເທດສະໜາບ່ອນໃດກໍຕາມ ຂ້ອຍຈະຂູ່ເຂົາໂລດໃນຄ່ຳຄືນນີ້ ທຸກສິ່ງທີ່ເກີດຂຶ້ນໃນການຟື້ນຟູ ພະເຈົ້າສຳຜັດພີ່ນ້ອງ ພະເຈົ້າປົດປ່ອຍພີ່ນ້ອງ ພະເຈົ້າປົວພີ່ນ້ອງ ໃຫ້ພະເຢຊູຄຣິດເຈົ້າໄດ້ຮັບກຽດ ບໍ່ແມ່ນເລື່ອງຂອງຂ້ານ້ອຍ. ຫຼາຍຄັ້ງ ໂດຍສະເພາະເຮົານັກເທດ ເມື່ອພະເຈົ້າໃຊ້ເຮົາຫຼາຍ ໄປທຸກໆແຫ່ງ ຫຼາຍຄົນໄດ້ຮັບຮູ້ເຮົາ ຫຼາຍຄັ້ງເຮົາລືມໂຕ ໂອ້ ຂ້ອຍນີ້ແຫຼະ ອັນຕະລາຍເລີຍ. ພະເຈົ້າສອນຂ້ານ້ອຍໃຫ້ຖ່ອມໂຕ ບໍ່ແມ່ນເລື່ອງຂອງເຮົາ. ໃຫ້ທຸກສິ່ງຢ່າງເປັນໄປຕາມນ້ຳພະໄທຂອງພະເຈົ້າເນາະ. ສະນັ້ນ ໃຫ້ທຸກສິ່ງຢ່າງເປັນໄປຕາມນ້ຳພະໄທຂອງພະເຈົ້າ. ຖ້າເຮົາເດີນໃນນ້ຳພະໄທຂອງພະເຈົ້າແລ້ວ ພີ່ນ້ອງນະ ທຸກສິ່ງຢ່າງພະເຈົ້າຈະອວຍພອນ ມັນບໍ່ມີບັນຫາສິ່ງໃດທີ່ພະເຈົ້າເຮັດບໍ່ໄດ້. ທຸກສິ່ງຢ່າງພະເຈົ້າແກ້ໄຂໄດ້ໃນສະຖານະການ ໃນທຸກສິ່ງຢ່າງໃນຊີວິດຂອງເຮົາ. ຖ້າເຮົາຢູ່ໃນນ້ຳພະໄທຂອງພະເຈົ້າຢ່າງແທ້ຈິງ ຫຼາຍຄັ້ງນີ້ນະ ເຮົາຢູ່ນອກນ້ຳພະໄທຂອງພະເຈົ້າ. ເວົ້າຈິງໆນະ ເຮົາບໍ່ຢູ່ໃນເສັ້ນທາງຂອງພະເຈົ້າ. ຢາກໃຫ້ພະເຈົ້າຕອບຄຳອະທິຖານ, ຢາກໃຫ້ພະເຈົ້າປິ່ນປົວ, ຢາກໃຫ້ພະເຈົ້າອວຍພອນ, ແຕ່ເຮົາບໍ່ຢູ່ໃນທາງຂອງພະເຈົ້າ, ພະເຈົ້າບໍ່ສາມາດອວຍພອນເຮົາ. ຂ້ານ້ອຍບອກພີ່ນ້ອງ ບໍ່ສາມາດອວຍພອນ. ໃຫ້ພີ່ນ້ອງພິຈາລະນາ ຕັ້ງແຕ່ຂ້ານ້ອຍເລີ່ມເດີນກັບພະເຈົ້ານີ້ ຂ້ານ້ອຍກໍບໍ່ແມ່ນຄົນຮັ່ງດອກ ແຕ່ຂ້ານ້ອຍບໍ່ເຄີຍອຶດຢາກອຶດກິນ. ດຽວນີ້ໄປບ່ອນໃດ ໂອ້ ພີ່ນ້ອງເຕັມ. ໃນປີໜຶ່ງຂ້ານ້ອຍໄປເທດຢູ່ Fort Smith ທີ່ຈິງແລ້ວຄຣິສຕະຈັກແບັບຕິສບໍ່ແມ່ນຄັ້ງແລກທີ່ຂ້ານ້ອຍມາເທດນີ້. ຂ້ານ້ອຍເຄີຍໄປເທດຕອນສະໄໝອາຈານວັດທະນາຢູ່ພຸ້ນເນາະ, ຄົນກໍມາຕັ້ງວ່າເປັນ 200 ໂລ້ນໂບດພຸ້ນແຫຼະ. ຂ້ານ້ອຍໄປສອງເທື່ອ, ເທື່ອທີໜຶ່ງໄປຮອດວັນ, ເທື່ອໜຶ່ງໄປ vacation ໄປຢາມຢູ່ໂບດ Fort Smith. ຂ້ານ້ອຍກຳລັງຊິໄປຕີໂບລິງກັບຄອບຄົວ family. ຂ້ານ້ອຍຂໍຫາຜູ້ນຳວ່າ ໂອ້ ດຽວນີ້ມາຫຼິ້ນຢູ່ Fort Smith ເດີ. ຜູ້ນຳເຂົາເຈົ້າໄດ້ຮູ້ປັບ ຂີ່ລົດຈາດມາເລີຍ, ຂີ່ລົດມາຫຍັງ? ມາເອົາໄປ ເອົາໄປໃຫ້ສອນພະຄຳພີ ບໍ່ໄດ້ຕີໂບລິງເລີຍມື້ນັ້ນ. ໄປຮອດບ້ານ ພີ່ນ້ອງເຕັມຖ້າຢູ່ນັ້ນລະ. ໄປບ່ອນໃດພີ່ນ້ອງປຸ້ມລຸມ, ໄປບ່ອນໃດມີແຕ່ເພື່ອນ ເພື່ອນຝູງ. ສະນັ້ນເຮົາຈະບໍ່ຂາດພະພອນ, ເຮົາຈະບໍ່ຂາດເພື່ອນ, ເຮົາຈະບໍ່ຂາດສິ່ງ ຖ້າເຮົາຢູ່ໃນນ້ຳພະໄທຂອງພະເຈົ້າ. ເຮົາໄປບ່ອນໃດຄົນກໍຈະຮັກຈະຫອມເຮົາ, ເຮົາໄປບ່ອນໃດຄົນກໍຈະຍື່ນມືມາຫາເຮົາ. ຖ້າເຮົາຢູ່ໃນນ້ຳພະໄທຂອງພະເຈົ້າ, ຖ້າເຮົາບໍ່ຢູ່ໃນນ້ຳພະໄທຂອງພະເຈົ້ານະ, ບໍ່ແມ່ນເວົ້າດອກ, ເຂົາບໍ່ທັນໄດ້ເຫັນໜ້າ, ເຂົາໄດ້ຍິນຊື່ນັ້ນເຂົາກໍຂິວແລ້ວ. ຖ້າບໍ່ເຫັນໜ້າໄດ້ຂິວແລ້ວ, ຖ້າເຫັນໜ້າໂຜເຂົ້າມາເປັນລົມເລີຍ. ທ້າຍທີ່ນີ້ກໍໄດ້ໃຈພີ່ນ້ອງເນາະ. ພະຄຳທີ່ໄດ້ແບ່ງປັນນັ້ນໃຫ້ເຮົາ ພາພວກເຮົາທັງຫຼາຍຍັງຫວັ່ນໄຫວ, ພາພວກເຮົາທັງຫຼາຍຍັງບໍ່ສາມາດ, ຍັງບໍ່ໄດ້ຕັດສິນໃຈທີ່ເດີນກັບພະເຈົ້າແທ້ໆ. ກໍໄດ້ໜູນໃຈພີ່ນ້ອງ ໃຫ້ເຮົາຖວາຍກຽດພະເຈົ້າ, ໃຫ້ເຮົາເອົາຈິງເອົາຈັງໃນພະເຈົ້າ, ເພາະເວລາມັນສັ້ນເຫຼືອເກີນ. ຂ້ອຍຈະເວົ້າເລື່ອງໜຶ່ງ ແລ້ວຂ້ອຍຈະລົງ. ໃນວັນພຸດຂ້ອຍຈະມາມີການອະທິຖານຢູ່ໂບດ, ພີ່ນ້ອງມາຫາ, ພີ່ນ້ອງໄດ້ບອກວ່າ ບອກລຸງໜຶ່ງ ເພິ່ນໄດ້ເສຍຊີວິດ ແລະ ລຸງນັ້ນອາຍຸ 70 ປີ. ຂ້ານ້ອຍເຄີຍປະກາດໃຫ້ແກ່ລຸງຄົນນີ້ ລາວກໍຖ້າ ລຸງກໍຊິໄປດອກ. ພີ່ນ້ອງຮູ້ບໍ່ ໃນພຸດທີ່ຜ່ານມາ ລຸງຄົນນັ້ນນະ ລາວຢູ່ຄົນດຽວ, ລາວໄດ້ຕາຍຢູ່ອາພາດເມັນ, ຕາຍຢູ່ຫ້ອງນ້ຳ ໂດຍປາສະຈາກບໍ່ໄດ້ຮັບເອົາພະເຢຊູຄຣິດເຈົ້າ, ໂດຍປາສະຈາກບໍ່ຮູ້ຈັກພະເຈົ້າ. ລາວໄດ້ຕາຍບໍ່ໄດ້ຮູ້ເລີຍ ເພາະວ່າລາວຢູ່ໃນກຸ່ມພວກກິນເຫຼົ້າກິນຫຍັງ ແລ້ວໝູ່ລາວ ຄືບໍ່ເຫັນໝໍນີ້ມາ ໄປເບິ່ງ ໄປເຈາະເບິ່ງ ເປີດເຮືອນເຂົ້າໄປ ເໝັນເລີຍ ແລ້ວຕາຍຈົນມືດມືດ ເຂົາວ່າຈົນເປື່ອຍ. ພີ່ນ້ອງທີ່ຮັກ, ຊີວິດມີຄຸນຄ່າ. ເວລາມັນສັ້ນເຫຼືອເກີນ. ຂ້ານ້ອຍຂໍຊັກຊວນພີ່ນ້ອງທຸກຄົນ, ຖ້າພີ່ນ້ອງຍັງບໍ່ຮູ້ຈັກພະເຢຊູອົງນີ້ ຫຼືວ່າຮູ້ແລ້ວຍັງຫຼິ້ນຊ່ອຍ ຍັງບໍ່ເອົາຈິງເອົາຈັງ, ພີ່ນ້ອງບໍ່ຮູ້ວ່າອະນາຄົດຂ້າງໜ້າມັນຈະເປັນຈັ່ງໃດ. ຂ້ານ້ອຍບອກພີ່ນ້ອງໂລດ, ວັນນີ້ຂ້ານ້ອຍຢືນຢູ່ຕໍ່ໜ້າພະພັກຂອງພະເຈົ້າ ແລະ ຕໍ່ໜ້າພີ່ນ້ອງ, ເວົ້າຄວາມຈິງຂອງພີ່ນ້ອງ, ແລະ ວັນໜຶ່ງເຮົາທຸກຄົນຢູ່ທີ່ນີ້ຈະຢູ່ຕໍ່ໜ້າບັນລັງຂອງພະເຈົ້າ, ແລະ ວັນນັ້ນມັນຈະສາຍເກີນໄປ. ຂ້ານ້ອຍຈະບໍ່ມີໂອກາດເວົ້າຄວາມຈິງໃຫ້ແກ່ພີ່ນ້ອງແລ້ວ. ເພາະວັນນັ້ນເປັນວັນພິພາກສາ, ພະເຢຊູຈະມາພິພາກສາອີກຄັ້ງ. ແລະ ໃນຄ່ຳນີ້ ໃນຕອນແລງນີ້ ເຮົາຈະໃຊ້ເວລາອະທິຖານນຳກັນ. ຖ້າພີ່ນ້ອງຍັງລັງເລໃຈ, ຂ້ານ້ອຍຢາກໃຫ້ພີ່ນ້ອງຖວາຍໂຕ, ເອົາຈິງເອົາຈັງນຳພະເຈົ້າ, 100% ກັບພະເຈົ້າ, ບໍ່ຫຼິ້ນຊ່ອຍອີກຕໍ່ໄປເນາະ, ເພາະເວລາມັນສັ້ນເຫຼືອເກີນ. ຂ້ານ້ອຍຢາກໃຫ້ ຜູ້ໃດເຄີຍຫຼິ້ນກີຕາເນາະ ເພງເບົາໆ ເຮົາຈະອະທິຖານນຳກັນ. ຖ້າພີ່ນ້ອງເປັນຄົນທີ່ວ່າຍັງລັງເລໃຈ ຫຼືວ່າບໍ່ເຄີຍຮັບເອົາພະເຢຊູຄຣິດເຈົ້າເນາະ ຂໍເຊີນໃຫ້ພີ່ນ້ອງທີ່ຈະຮັບເອົາພະເຈົ້າໃນຄ່ຳຄືນນີ້ ຫຼືວ່າຕັ້ງໃຈກັບພະເຈົ້າໃນວັນນີ້ເນາະ. ນີ້ຄືທີ່ພີ່ນ້ອງເພິ່ນນະມັດສະການພະເຈົ້າ. ຂ້ອຍຂໍຊັກຊວນພີ່ນ້ອງທີ່ຈະຖວາຍໂຕພະເຈົ້າ.